ໃນວັນທີ 1 ມີນາ 2026 ຜ່ານມານີ້, ຄອບຄົວການນຳຂັ້ນສູງຮ່ວມກັບອົງການກາແດງແຂວງອັດຕະປື ລົງມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນທີ່ທຸກຍາກ ແລະ ຂາດເຂີນໃນເຂດຫ່າງໄກສອກຫຼີກ ເພື່ອແນໃສ່ການບັນເທົາທຸກ ແລະ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ. ມີ 238 ຄອບຄົວ ແລະ ນັກຮຽນໃນສອງບ້ານຂອງເມືອງສານໄຊ ຄື ບ້ານວັງຕັດນ້ອຍ ແລະ ບ້ານດາກບອກ ມູນຄ່າກວ່າ 367 ລ້ານກີບ. ຕາງໜ້າຄອບຄົວການນຳຂັ້ນສູງຜູ້ມອບ ໂດຍທ່ານນາງ ມະນີວັນ ພົມມະທັດ, ມີທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງອັດຕະປື ແລະ ທ່ານ ບໍລິສຸດ ພົມມະໂຄດ ຫົວໜ້າອົງການກາແດງແຂວງອັດຕະປື ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຄື່ອງຊ່ວຍເຫຼືອທີ່ນຳໄປມອບໃນຄັ້ງນີ້ ເຊິ່ງລາຍການເຄື່ອງປະກອບມີ ເຄື່ອງນຸ່ງຫົ່ມ ແລະ ຜ້າຫົ່ມ 238 ຖົງ, ອຸປະກອນການຮຽນ ແລະ ເຄື່ອງອຸປະໂພກບໍລິໂພກ 238 ຖົງ, ອຸປະກອນຄົວເຮືອນ 238 ຊຸດ, ເກີບເດັກນ້ອຍ 238 ຄູ່, ເກືອກິນ 2500 ກິໂລ ແລະ ອຸປະກອນກິລາສາມຊຸດ ແລະ ມອບເງິນສົດໃຫ້ບ້ານລະ 10 ລ້ານກີບ, ລວມ 20 ລ້ານກີບ. ໃນໂອກາດນີ້, ທ່ານ ບຸນເຖິງ ດວງສະຫວັນ ໄດ້ກ່າວສະແດງຄວາມຂອບໃຈຢ່າງສູງ ແລະ ຍ້ອງຍໍຊົມເຊີຍຕໍ່ນ້ຳໃຈອັນປະເສີດຂອງຄອບຄົວການນຳຂັ້ນສູງ ທີ່ໄດ້ໃຫ້ຄວາມສຳຄັນ ແລະ ເຂົ້າມາຊ່ວຍເຫຼືອພໍ່ແມ່ປະຊາຊົນໃນເຂດຫ່າງໄກສອກຫຼີກ, ເຊິ່ງຖືເປັນການປະກອບສ່ວນອັນສຳຄັນເຂົ້າໃນການແກ້ໄຂຄວາມທຸກຍາກ ແລະ ພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນຢ່າງຕໍ່ເນື່ອງ.